ວ່າຊິຊື້ທີ່ດິນທີ່ທາງໃຫ້ມື້ນີ້ ແຕ່ວ່າມັນກະເກມພິກ ເກມພິກນີ້ຈັ່ງໃດພີ່ນ້ອງເອີຍເນາະ. ອັນນີ້ບໍ່ຊຽງເລີຍ ບໍ່ຮູ້ໂດຍຕົງເລີຍ ເພາະວ່າທາງພໍ່ເພິ່ນຊິຂາຍນີ້ຄືດິນຂອງລາວແທ້ພີ່ນ້ອງເອີຍເນາະ. ດິນຂອງລາວແທ້ ລາວຊື້ມາຈາກຄົນອື່ນແລ້ວ ດິນແປງທີ່ວ່າເຮົາຊິຊື້ໃຫ້ທາງອ້າຍຫາດນີ້. ເພິ່ນກໍຄຸຍກັນຮຽບຮ້ອຍແລ້ວ ເພິ່ນກໍຈະແບ່ງໃຫ້ໃນລາຄາ 40,000 ບາດ. ອັນນີ້ກໍຊິແມ່ນເທຖານເນາະ ກວ້າງຄວາມຍາວ 6 ຄູນ 7 ນີ້ແຫຼະພີ່ນ້ອງເນາະ. ມັກເຈັບແທ້ ຄໍນີ້ໂພດແດະນີ້. ກິນຫຍັງກໍບໍ່ແຊບ ອືນຫຍັງລົງກໍເຈັບ. ໂລກປະຈຳຕົວເດລະແຫຼະນີ້ພີ່ນ້ອງເອີຍເນາະ. ເອົາເນາະ ເປີດພາບເປີດກ້ອງມາພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ ຢູ່ ນະ ສະຖານທີ່ວັດມະຫາໂຊກເນາະ ພີ່ນ້ອງ FC ອາດຈະຮູ້ເຄີຍກັນດີເນາະ ພີ່ນ້ອງເນາະ. ກ່ອນຈະເດີນທາງຂຶ້ນໄປເຊໂປນເນາະ ກໍແວະເຂົ້າມາອັບເດດວຽກງານກ່ອນເນາະ ຢູ່ວັດມະຫາໂຊກນີ້ແຫຼະເນາະ ທີ່ທາງຜູ້ໃຫຍ່ໃຈບຸນມອບໝາຍມອບງານໃຫ້ເຮົານີ້ເປັນສະພານບຸນເນາະ. ມື້ນີ້ກະແວະມາອັບເດດເບິ່ງນຳກັນເນາະ ສຳລັບທາງກຸຕິສົງເນາະ ພີ່ນ້ອງເນາະ. ກ່ອນຈະເດີນທາງກະນີ້ແຫຼະພີ່ນ້ອງ ບໍ່ຮູ້ວ່າຈັກຊິຮອດຈັກໂມງ ຕອນນີ້ກະ 5 ໂມງ ເຕັມທີ່ກະຊິປະມານ 7 ເຖິງວ່າ 8 ໂມງແລງພຸ້ນແຫຼະເນາະ 3 ຊົ່ວໂມງເຕັມທີ່ເນາະ ເຮົາເດີນທາງຂຶ້ນເຊໂປນແຕ່ເກົ່າ ເພາະວ່າຄ່ອຍມາຄ່ອຍໄປເນາະ ພີ່ນ້ອງເນາະ. ເນາະ ຈັ່ງໃດກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງ ຊ່ວງຄ່ອຍຄ່ຳລົງແລງກະ ກ່ອນຈະເຂົ້າໄປອັບເດດກຸຕິເນາະ ເພາະວ່າທາງຊ່າງເພິ່ນກະຕັ້ງເສົາຮຽບຮ້ອຍແລ້ວພີ່ນ້ອງເນາະ. ພໍດີກະມີແນວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເນາະ ເລື່ອງສຳລັບທາງເໜືອນຳເນາະ. ເຂດຂອງທາງນ້ອງນ້ອຍເນາະ ພີ່ນ້ອງ ທີ່ບໍ່ຊຽງນີ້ ລ່າສຸດນີ້ກະມອບສ້ວມ ແລ້ວກະທາງເສົາເນາະ ຕອນນັ້ນກະເບິດງົບພໍດີພີ່ນ້ອງເນາະ. ພໍດີກະມີທາງພໍ່ສົມຫວັງເນາະ ພີ່ນ້ອງເນາະ ແລ້ວກະທາງແມ່ເພັນປະພາພ້ອມຄອບຄົວ ທາງພໍ່ກັບແມ່ເພິ່ນກະໄດ້ຝາກເງິນມາຈຳນວນ 300 ລອນເນາະ ໃຫ້ທາງບໍ່ຊຽງນີ້ສົມທົບສ້າງຫ້ອງນ້ຳໃຫ້ທາງນ້ອງນ້ອຍນີ້ແຫຼະພີ່ນ້ອງເນາະ. ອັນນີ້ກະຖືວ່າເປັນອີກເຄສໜຶ່ງ ພໍ່ກັບແມ່ນີ້ພິການເນາະ ແມ່ກະພິການທາງສາຍຕາ ພໍ່ກະແຂ້ງກຸດຫັ້ນແຫຼະພີ່ນ້ອງເນາະ. ກະເລີຍທາງຜູ້ໃຫຍ່ກະມອງເຫັນຄວາມສະດວກສະບາຍ ຫຼັກໆເລີຍກະແມ່ນຫ້ອງນ້ຳນີ້ແຫຼະພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີສຳລັບທາງເຂດຂອງທາງນ້ອງນ້ອຍເດີພີ່ນ້ອງເດີເນາະ. ເລື່ອງຫ້ອງນ້ຳສົມທົບເນາະ ຂຶ້ນໄປລອບນີ້ແຫຼະພີ່ນ້ອງເນາະ ບໍ່ຊຽງກະຊິຈັດແຈງຊື້ອຸປະກອນຕ່າງໆມາມອບໄວ້ກ່ອນເນາະ. ຖ້າລໍງົບມາຄົບກະຈັ່ງໃຫ້ຫາຊ່າງຫາຫຍັງເພິ່ນມາດຳເນີນການເນາະພີ່ນ້ອງເນາະ. ຂຶ້ນໄປລອບນີ້ກະເຕັມທີ່ນີ້ກະຈະປະມານມື້ອື່ນວັນທີ 5 ບໍ່ພີ່ນ້ອງເນາະ 5 6 7 ປະມານ 3 ມື້ເນາະ. ມື້ທີ 4 ກະຊິເດີນທາງລົງມາອີກແລ້ວເນາະພີ່ນ້ອງເນາະ. ພໍດີໃນລອບແຕ່ລະປີເນາະ ປີນີ້ກະບໍ່ຊຽງບໍ່ໄດ້ທຳບຸນບ້ານເນາະພີ່ນ້ອງເອີຍ ເຮັດບຸນບ້ານຫັ້ນແຫຼະເນາະ. ປົກກະຕິນີ້ບໍ່ຊຽງຈະເນັ້ນປີໃໝ່ ແຕ່ວ່າປີນີ້ນີ້ວຽກງານບໍ່ທ່ວງບໍ່ທັນ ກະໄດ້ແລ່ນແຕ່ນຳງານແດ່ ກະເລີຍຫາວັນເວລາເນາະ ເອົາປີໃໝ່ລາວເຮົານີ້ແຫຼະບາດນີ້ພີ່ນ້ອງເນາະ ຕົງກັບວັນທີ 9 ຈະມາຮອດມາເຖິງນີ້ແຫຼະພີ່ນ້ອງ. ກະຊິນິມົນພະຍາຄູ ສາມະເນນ ຫຼືວ່າທາງພີ່ຈົວເນາະ ມາສັນເຂົ້າສັນເພນຢູ່ເຮືອນຄືເກົ່າຫັ້ນແຫຼະພີ່ນ້ອງເນາະ ທຳບຸນບ້ານເຮືອນຊານ. ເອົາ ນີ້ແຫຼະພີ່ນ້ອງເອີຍ ກະຫຼັງຈາກເຮົາຂຶ້ນໄປແລ້ວກະຈັ່ງຊິຫວນຕາວລົງມາເນາະ. ເອົາ ແລ້ວກະເລື່ອງທີ່ດິນເນາະພີ່ນ້ອງເນາະ ບໍ່ຊຽງກະບໍ່ໄດ້ຄາດຄິດ ບໍ່ໄດ້ຄາດຄິດເລີຍວ່າເກມຊິພິກຂະໜາດນີ້ເນາະ. ເຂດຂອງທາງອ້າຍອາດ ແລ້ວກະທາງແມ່ນ້ອຍເນາະ ສອງພີ່ນ້ອງຢູ່ຖຽງໄຮ່ຖຽງນາ ທີ່ລ່າສຸດນີ້ແຫຼະພີ່ນ້ອງເນາະ ວ່າຊິຊື້ທີ່ດິນທີ່ທາງໃຫ້ມື້ນີ້ ຕ່ວ່າມັນກະເກມພິກ ເກມພິກນີ້ຈັ່ງໃດພີ່ນ້ອງເອີຍເນາະ. ອັນນີ້ບໍ່ຊຽງເລີຍ ບໍ່ຮູ້ໂດຍຕົງເລີຍ ເພາະວ່າເພິ່ນກໍເວົ້າວ່າໃນນາມແບບວ່າທີ່ດິນທີ່ທາງພໍ່ເພິ່ນຊິຂາຍນີ້ ຄືດິນຂອງລາວແທ້ພີ່ນ້ອງເອີຍເນາະ. ດິນຂອງລາວແທ້ ລາວຊື້ມາຈາກຄົນອື່ນແລ້ວ ດິນແປງທີ່ວ່າເຮົາຊິຊື້ໃຫ້ທາງອ້າຍຫາດນີ້ ເພິ່ນກໍຄຸຍກັນຮຽບຮ້ອຍແລ້ວ ເພິ່ນກໍຈະແບ່ງໃຫ້ໃນລາຄາ 40,000 ບາດເນາະ ໃນລາຄາໂຕນີ້. ແຕ່ວ່າທາງກຸ່ມທາງໃນບ້ານນີ້ ເພິ່ນກໍມາໃຫ້ຄຳແນະນຳເນາະ ທີ່ດິນ ຄືບໍ່ແມ່ນວ່າມີແຕ່ທີ່ດິນໝ່ອງທີ່ວ່າອ້າຍຫາດຢູ່ດອກພີ່ນ້ອງເອີຍ ທີ່ວ່າເຮົາຈະຊື້ນີ້ແຫຼະເນາະ ຄືແມ່ນແຜງເບິດເລີຍ ຕົງທີ່ວ່າມີໝູ່ບ້ານເຂົາເຈົ້າປຸກສ້າງມາປະມານ 30-40 ປີ ດິນຜືນນັ້ນນະ ເຈົ້າຂອງທີ່ວ່າເຈົ້າຂອງດິນນະ ເພິ່ນເສຍຊີວິດແລ້ວ ທັງຜົວທັງເມຍ ເຫຼືອແຕ່ລູກເຕົ້າ ແຕ່ວ່າລູກເຕົ້າບໍ່ໄດ້ສືບສານຕໍ່ນະພີ່ນ້ອງເນາະ. ທາງອັນນີ້ເພິ່ນກໍໄດ້ຍຶດໄວ້ບາດນີ້ເນາະ ອັນນີ້ກໍບໍ່ຮູ້ທີ່ມາທີ່ໄປໃບຕາດິນເນາະ. ແຕ່ວ່າທາງພໍ່ເພິ່ນທີ່ວ່າທີ່ດິນທີ່ວ່າເຮົາຈະຊື້ໃຫ້ທາງອ້າຍຫາດນີ້ ເພິ່ນກໍຊື້ຕໍ່ຄືກັນໄດ໋ພີ່ນ້ອງເນາະ. ແລ້ວກໍລາວກໍຖົມດິນຫັ້ນກໍບໍ່ແມ່ນງ່າຍ ເບິດຫຼາຍລາວກໍພີ່ນ້ອງເນາະ. ແຕ່ວ່າຖາມວ່າມີບັນຫາບໍ່? ບໍ່ມີພີ່ນ້ອງເອີຍເນາະ ບໍ່ມີ. ບາງຄົນບາງພີ່ນ້ອງກໍຍັງບໍ່ເຂົ້າໃຈ ເພາະວ່າມັນລາຍລະອຽດອ່ອນໂຕນີ້ນີ້. ຖ້າວ່າເພິ່ນມາຍຶດນີ້ ມັນກໍຕ້ອງຍຶດເບິດເລີຍເຄິ່ງບ້ານເລີຍນະພີ່ນ້ອງ. ໂຊນຢູ່ທີ່ວ່າບໍ່ຊຽງຢືນຢູ່ທີ່ວ່າຖ່າຍແຫຼະ ປຸກເຮືອນສ້າງຢູ່ຫັ້ນ ມັນບໍ່ແມ່ນງ່າຍເນາະພີ່ນ້ອງເນາະ. ເພາະສະນັ້ນໃນການທີ່ວ່າເພິ່ນຈະຍຶດ ເພິ່ນໃຫ້ຍົກຍ້າຍນີ້ ມັນກໍຕ້ອງມີການໃຊ້ຈ່າຍທົດແທນຢູ່ແລ້ວເນາະ ແຕ່ວ່າບໍ່ຮູ້ວ່າມື້ໃດວັນໃດ. ແຕ່ວ່າທາງນາຍບ້ານເພິ່ນກະໃນຄວາມໂປ່ງໃສ ເພິ່ນກະໃຫ້ຄຳແນະນຳບອກເຮົາເບິດຫັ້ນແຫຼະພີ່ນ້ອງເນາະ. ເຖິງຈະເປັນຫັ້ນເປັນນີ້ມາ ອາດຊິໄດ້ຮັບຮູ້ນຳກັນ ເພິ່ນກະບອກອະທິບາຍ. ແຕ່ວ່າເລື່ອງລາວໂຕນີ້ນີ້ແຄ່ເພິ່ນເລົ່າໃຫ້ຟັງກ່ອນພີ່ນ້ອງເນາະ. ຖາມວ່າເກີດບໍ່? ມັນກະບໍ່ເກີດດອກພີ່ນ້ອງເອີຍເນາະ. ແຕ່ວ່າເພິ່ນເລົ່າໃຫ້ຟັງ ເພິ່ນເລົ່າໃຫ້ຟັງຫັ້ນແຫຼະພີ່ນ້ອງເອີຍ ທີ່ດິນຜືນນີ້ນີ້. ເພາະວ່າບໍ່ຊຽງນີ້ກະມາຖາມແຕ່ລະເທື່ອ ເພິ່ນກໍມີແຕ່ວ່າທີ່ດິນໝ່ອງນີ້ແຫຼະພີ່ນ້ອງເອີຍ ທີ່ວ່າເຮົາຊິຊື້ໃຫ້ຫັ້ນແຫຼະ. ເພາະວ່າທາງພໍ່ເພິ່ນກະວ່າຈະຂາຍ ເຮົາກໍບໍ່ໄດ້ຖາມ ຄິດວ່າໃບຕາດິນນຳເພິ່ນກໍມີ ເພາະມີຢູ່ ແຕ່ວ່າເພິ່ນເຮັດເຮ່ຍນະພີ່ນ້ອງເອີຍ ເພິ່ນເຮັດເຮ່ຍແລ້ວ ມັນກໍເລີຍຍາກບາດນີ້. ເຮີ້ຍ ເກມພິກພີ່ນ້ອງເນາະ ເມື່ອຍຫຼາຍເຕີບ ເຂົ່າອ່ອນລົງກະໝ່ອງເລີຍ. ເພາະວ່າບໍ່ຊຽງເລັ່ງເດ້ພີ່ນ້ອງເນາະ ເລັ່ງຄືຢາກໃຫ້ເອົາອຸປະກອນຕ່າງໆມາລົງໄວ້ຫັ້ນແຫຼະ. ເພາະເລັ່ງມາລົງໄວ້ ເອົາເງິນຈຳນວນທີ່ທາງຜູ້ໃຫຍ່ເພິ່ນມອບໝາຍມາໃຫ້ ແລ້ວກໍເຮົາກໍຈຶ່ງເລັ່ງງານ ຢາກໃຫ້ເອົາລົງມາໄວ້ ເພາະວ່າເຮົາກໍມີລະໄປຫຼາຍໝ່ອງຫຼາຍບ່ອນ. ຖາມວ່າໃຈຮ້ອນບໍ່? ກໍບໍ່ໄດ້ໃຈຮ້ອນ ເພາະວ່າບໍ່ຊຽງລອບຄອບຢູ່ ຖາມເພິ່ນເບິດມາແລ້ວພີ່ນ້ອງເອີຍ. ວ່າກ່ອນເຮົາຈະຊື້ນີ້ ເຮົາກໍຖາມບອກວ່າ ທີ່ດິນຜືນນີ້ກໍເພິ່ນຊິແບ່ງໃຫ້ລາຄາເທົ່ານັ້ນເທົ່ານີ້ ຄືເຮົາຮູ້ໄປແລ້ວ ແລ້ວມັນ 100% ແລ້ວນະພີ່ນ້ອງເອີຍເນາະ. ບໍ່ຊຽງກໍໄດ້ສັ່ງເສົາດິນບລັອກແຮ່ຊາຍລົງມານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ວ່າເກມຊິພິກແບບນີ້ ເພາະວ່າບາງຄົນບາງພີ່ນ້ອງກະຕຳໜິຫຼາຍ ແຕ່ບໍ່ຊຽງກະບໍ່ຂໍ ບໍ່ເປັນຫຍັງເນາະ ເພາະວ່າມັນກໍເກີດຜິດພາດກັນໄດ້ທຸກຄົນ. ຄົນເຮົານະມັນສະເໝີໄປບໍ່ໄດ້ດອກພີ່ນ້ອງເອີຍເນາະ. ຍ່າງໄປຊື່ໆກໍຍັງພະລາດລົ້ມ ລົ້ມຍັງບໍ່ພໍຫົວນູອີກ ນູຍັງບໍ່ພໍໄປໂຮງພະຍາບານ ໄປພະຍາບານກໍໄດ້ກິນຢາກິນໝໍ ເຜີໆບໍ່ເຊົາບໍ່ຫາຍຊ້ຳ ມັນກໍບໍ່ຈົບບໍ່ສິ້ນ. ອັນນີ້ກໍຄືເຮົາບໍ່ຮູ້ ເພາະວ່າມັນເກມພິກກະທັນຫັນເລີຍ ເພາະວ່າຕອນທີ່ເພິ່ນມາເວົ້ານີ້ ບໍ່ຊຽງກໍຍັງງົງຢູ່ ເອົ້າ ສະຫຼຸບແລ້ວນີ້ເປັນຈັ່ງໃດ? ຄືບໍ່ຊຽງຢ້ຳຫັ້ນແຫຼະວ່າ ລຸ້ນນຳກັນ ທີ່ດິນນີ້ວ່າຊິເປັນມາຈັ່ງໃດ ຄືບໍ່ຊຽງບໍ່ໄດ້ຮູ້ອັນນີ້ນະ. ບໍ່ຊຽງນີ້ເປັນຄົນທີ່ມັກມາເບິ່ງຢູ່ ແຕ່ວ່າລາຍລະອຽດຖາມນີ້ກະບໍ່ໄດ້ຄິດວ່າຊິຂະໜາດນັ້ນນະພີ່ນ້ອງເອີຍເນາະ. ເພາະວ່າຄິດວ່າມີແຕ່ທາງພໍ່ເພິ່ນ ເຈົ້າຂອງທີ່ດິນນີ້ ເພິ່ນວ່າໂອເຄແລ້ວນະ. ແຕ່ວ່າເພິ່ນມາເພິ່ນກໍເວົ້າໄປອີກແນວໜຶ່ງ ກໍເລີຍມີການພິກເກມເນາະ. ແຕ່ວ່າເອົາຈັ່ງຊີ້ພີ່ນ້ອງເອີຍເນາະ ຖ້າພີ່ນ້ອງເຫັນດີນຳທີ່ດິນຜືນນີ້ນະ ເພາະວ່າທາງອ້າຍອາດ ແລ້ວກໍທາງໃນບ້ານ ພີ່ນ້ອງທີ່ເພິ່ນຢູ່ຫັ້ນນະ ເພິ່ນເລົ່າໃຫ້ບໍ່ຊຽງຟັງນັ້ນວ່າ ທີ່ດິນໝ່ອງທີ່ວ່າຊິຊື້ຫັ້ນແບ່ງໃຫ້ນັ້ນ ຄືບໍ່ໜ້າຈະມີບັນຫາດອກພີ່ນ້ອງເນາະ. ຫຼືວ່າຖ້າມີບັນຫາ ຫຼືວ່າບໍ່ມີ ມັນແຄ່ວ່າເຮົາເວົ້າກ່ອນເນາະ ເຮົາເວົ້າກ່ອນພີ່ນ້ອງ. ເພິ່ນກໍໄດ້ວ່າທາງໃນບ້ານອອກໃບ ມອບກຳມະສິດໃຫ້ໄດ້ພີ່ນ້ອງເອີຍເນາະ. ແຕ່ວ່າອອກໃບຊື້ຂາຍນີ້ ອອກໃບຊື້ຂາຍນີ້ບໍ່ໄດ້. ມອບກຳມະສິດໃຫ້ທາງອ້າຍກັບເອື້ອຍເພິ່ນນີ້ ແລ້ວກໍເຊັນປະທັບຕານາຍບ້ານ ມີສັກຂີພະຍານຫຍັງຮຽບຮ້ອຍເບິດຫັ້ນນະພີ່ນ້ອງເນາະ. ຄືວ່າເຮົາຮັບຮູ້ນຳກັນເບິດແລ້ວ. ແຕ່ວ່າຖາມວ່າມັນສຸດບໍ່ ມັນກໍບໍ່ສຸດເນາະ. ຫັ້ນແຫຼະພີ່ນ້ອງເອີຍ ກະຈັກຊິແນວໃດບາດນີ້ພີ່ນ້ອງເອີຍ. ເກມພລິກຈັ່ງຊີ້ ບໍ່ຊຽງກໍຢາກຂໍຫຼັບຕາແບບ ອືນນ້ຳລາຍແບບລົງນີ້ຈັກບາດກ່ອນພີ່ນ້ອງເອີຍ ເພາະວ່າເຮົາ ມັນຊຸດລົງແລ້ວ ບໍ່ຄິດວ່າມັນຊິເປັນແບບນີ້ນະພີ່ນ້ອງເອີຍ. ເຮົາກໍຢາກໃຫ້ທາງເອື້ອຍກັບອ້າຍເພິ່ນອອກມາຊະເນາະ ບໍ່ຢູ່ຖຽງໄຮ່ຖຽງນາ. ບໍ່ຊຽງກໍເລີຍເລັ່ງວ່າ ຖ້າວ່າມີງົບມີຫຍັງຜູ້ໃຫຍ່ເພິ່ນມາ ກໍຊິພ້ອມຕັ້ງເສົາ ຢ່າງໜ້ອຍກໍຕັ້ງມຸງຫຼັງຄາຂຶ້ນ ເອົາຜ້າກະຈາດແອ້ມ ແລ້ວກໍໃຫ້ລາວມາຢູ່ຊະເນາະ. ເພາະໄປມື້ນັ້ນກໍເຫັນ ແລ້ວກໍມັນ ໂອ້ ພີ່ນ້ອງເອີຍເນາະ ສຸດຫັ້ນນະພີ່ນ້ອງເອີຍ ກໍໄດ້ເດ້ງ. ແຕ່ວ່າມາເກມພລິກແບບຊີ້ກໍບໍ່ຊຽງນີ້ແຫຼະພີ່ນ້ອງເອີຍ ວ່າເປັນຄົນທີ່ ເຮົາເປັນຄົນທີ່ວ່າເລັ່ງ ແຕ່ມາເກມມັນພລິກປັກຈັ່ງຊີ້ ມັນກະຄວາມຮູ້ສຶກແລ້ວມັນກະລອຍຫຼາຍເຕີບຢູ່ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເກດຂອງທາງເອື້ອຍອາດກະເລື່ອງທີ່ດິນທີ່ທາງເນາະ ບໍ່ໃຫ້ທາງພໍ່ແມ່ພີ່ນ້ອງ ຫຼືວ່າທາງຜູ້ໃຫຍ່ທີ່ມີສ່ວນຮ່ວມໃນຄັ້ງນີ້ ບໍ່ໃຫ້ຕົກມົກຕົກໃຈ ທາງທີມງານເຮົາ ຫຼືວ່າທາງບໍ່ຊຽງ ແລ້ວກະທາງຄອບຄົວເພິ່ນນີ້ແຫຼະເນາະ ກຳລັງປະສານຫາເລື່ອງທີ່ດິນໝ່ອງໃໝ່ຢູ່ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຊິໄດ້ແບບໃດ ລາຄາແບບໃດເນາະ. ອັນນີ້ຄືລາຄານີ້ນະ ເພິ່ນຫຼຸດໃຫ້ເຕັມທີ່ ຕ່າງຄົນຊ່ອຍກັນ ອັນທີ່ວ່າເຮົາຊິຊື້ໃຫ້ນີ້ ແຕ່ໝ່ອງອື່ນນີ້ 3-4 ແສນບາດ ມອງບໍ່ເຫັນເລີຍບາດນີ້ພີ່ນ້ອງເນາະ. ແລ້ວກະທີ່ດິນທີ່ວ່າທາງພໍ່ເພິ່ນວ່າຊິແບ່ງໃຫ້ນີ້ ທີ່ວ່າທີ່ເຮົາເວົ້າໃນກັນຕອນຊ່ວງທ່ຽງຫັ້ນແຫຼະພີ່ນ້ອງນະ ແຕ່ວ່າມັນເປັນໜ້າເຮືອນຂອງທາງພໍ່ເພິ່ນ ເຈົ້າຂອງທີ່ດິນນະ. ແລ້ວທາງຍາດນະໄປເບິ່ງນະ ມັນກະຖາມວ່າຄັກບໍ່ ບໍ່ຄັກພີ່ນ້ອງເນາະ ມັນເປັນໜ້າເຮືອນເຂົາເຈົ້າ ຄ້າຍໆວ່າເຮົາໄປປຸກເຮືອນຢູ່ຫັ້ນ ໄປປຸກເຮືອນຢູ່ຫັ້ນ ຍາມມີງານມີການເພິ່ນຊິໄປເຮັດຢູ່ໃສນະພີ່ນ້ອງເອີຍເນາະ. ມັນກໍເລີຍບໍ່ຄັກປານໃດ ອ້າຍເພິ່ນກໍບອກວ່າ ເອົາແຕ່ ແລ້ວແຕ່ຊຸມເຈົ້າເດີວ່າຊັ້ນ. ກໍລອງຫາເບິ່ງທີ່ໃໝ່ໝ່ອງໃໝ່ ຫາໄປເລື້ອຍໆ ເພາະວ່າເຮົາກໍເຕັມທີ່ແລ້ວນະພີ່ນ້ອງເອີຍ ມີແຕ່ວ່າຊ່ອຍກັນອີກຄືເກົ່າຫັ້ນແຫຼະ ເລີ່ມຕົ້ນໃໝ່ອີກເນາະ. ເປັນອຸປະກອນຕ່າງໆ ເປັນແຮ່ເປັນຊາຍທີ່ບໍ່ຊຽງມອບຫັ້ນກໍບໍ່ມີບັນຫາຫຍັງດອກພີ່ນ້ອງເອີຍເນາະ. ເພາະວ່າມັນກໍມີແຕ່ແນວແຫ້ງ ຖ້າວ່າເປັນປູນເປັນຫຍັງ ຍັງວ່າຢ້ານວ່າຟ້າຝົນຕົກລົງມາ ຢ້ານວ່າມັນເສຍຫາຍເນາະ. ມີແຕ່ເອົາໄວ້ຫັ້ນລະເບິ່ງກ່ອນ ໃຫ້ທາງເອື້ອຍເພິ່ນ ທາງອ້າຍເພິ່ນມາຈອບເຊົ້າຈອບແລງມາເບິ່ງຢູ່ຫັ້ນແຫຼະພີ່ນ້ອງເນາະ. ກໍຢາກໃຫ້ຄອບຄົວເພິ່ນຫັ້ນແຫຼະພີ່ນ້ອງເນາະ ທາງໃນບ້ານນີ້ ຄົນໃນບ້ານນີ້ເຫັນອົກເປັນໃຈເບິດນຳກັນໃນສອງພີ່ນ້ອງນີ້ພີ່ນ້ອງເນາະ. ເຂົ້າມາພູດມາຄຸຍທີ່ຜູ້ຊຽງເວົ້ານີ້ ເພາະວ່າເພິ່ນຢາກໃຫ້ມາຢູ່ຫັ້ນ ບໍ່ຢາກໃຫ້ຢູ່ທົ່ງໄຮ່ທົ່ງນາ ບັດນີ້ມັນກໍ ແຕ່ວ່າມາພິກຈັ່ງຊີ້ມັນໂດດ ຈັກຈັ່ງໃດພີ່ນ້ອງ. ອັນຊິໄປເອົາທີ່ໝ່ອງໃໝ່ກໍມີຢູ່ ແຕ່ມັນແພງ ລາຄາ 150,000 200,000 ບາດຈັ່ງຊີ້ພີ່ນ້ອງ. ເຮົາຊິເອົາເງິນມາແຕ່ໃສ ສະເພາະຊື້ທີ່ນີ້ກໍພໍແຮງ ເທື່ອເຮັດມີກະຕູບສ້າງເຮືອນສ້າງຊານໃຫ້ລາວຈັ່ງຊີ້ເດ້ຊະ. ມັນຊິບໍ່ແມ່ນງ່າຍບໍ່ພີ່ນ້ອງເອີຍເນາະ. ເມື່ອຍພີ່ນ້ອງເອີຍເນາະ ກໍເສົ້າໂສບ ໜ້າຕາກະໂຊມ ທຸກຄົນປ່ວຍນີ້ຄົງຊິບໍ່ລອດຊ້ຳພີ່ນ້ອງເອີຍ. ເຮົາເຮັດໄປແລ້ວ ຖ້າອັນນັ້ນເຮົາກໍຄິດແລ້ວ ບາດເຮົາຄິດ ມັນກໍຄິດໜັກ ຄິດໜັກແລ້ວກໍເມື່ອຍນຳແດ່ ບວກກັບເຈັບຄໍນຳອີກ ມື້ນີ້ກໍບໍ່ສຳບາຍພີ່ນ້ອງເອີຍ. ແລ້ວກໍຊິເດີນທາງຂຶ້ນໄປເຊໂປນ ລຸຍເຕັມທີ່ຫັ້ນແຫຼະພີ່ນ້ອງເອີຍເນາະ ກ່ອນຈະປີໃໝ່. ປີໃໝ່ນີ້ກໍຈັ່ງວ່າກັນບາດນີ້ເນາະ. ທາງປາກເຊກໍຢາກໄປຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາໃນການເດີນທາງ ເຮົາກໍຕ້ອງມີຖົງຍັງຊີບ ແນວຢູ່ແນວກິນຕ່າງໆ ຕອນຊິລົງໄປເຮົາກໍຕ້ອງມີການແຈກການຫຍັງເພື່ອໃຫ້ພີ່ນ້ອງຫັ້ນແຫຼະເນາະ ເພາະວ່າເຮົາກໍຍັງບໍ່ທັນໄດ້ລົງໄປຈັກເທື່ອ. ມັນການໃຊ້ຈ່າຍມັນກໍແນ່ນອນຢູ່ແລ້ວເນາະ. ເບິ່ງວັນເວລາກ່ອນເນາະພີ່ນ້ອງເນາະ ຢູ່ດີມີແຮງລ່ຳລວຍກ່ອນ ໃຫ້ດີກວ່ານີ້ກ່ອນຈັກໜ້ອຍກ່ອນເນາະ. ຢາກເດີນທາງໄປຢ້ຽມໄປຢາມພີ່ນ້ອງຫຼາຍຢູ່ໄດ໋ພີ່ນ້ອງເນາະ ແຕ່ວ່າກະຍັງບໍ່ຮອດຈອດບໍ່ເຖິງຢູ່ເນາະ. ຫວັງວ່າຖ້າບຸນວາດສະໜາມີກະຊິໄດ້ພົບໄດ້ເຈີກັນກັບພີ່ນ້ອງຢູ່ທາງພາກໃຕ້ ຫຼືວ່າຢູ່ຫຼາຍໆແຂວງເນາະພີ່ນ້ອງເນາະ. ເພາະວ່າທາງບໍ່ດີ ຫຼືວ່າບໍ່ຍາວ ເພິ່ນວ່າຊິເດີນທາງລົງໄປມື້ອື່ນວ່າຊັ້ນເນາະ ເພິ່ນແຈ້ງມາເນາະ. ແຕ່ວ່າບໍ່ແຊງກໍຊິບຸກງານຢູ່ເຊໂປນນີ້ແຫຼະພີ່ນ້ອງເນາະ ວ່າວຽກງານເຮົາຢູ່ນີ້ກໍມີເນາະ ຫຼາຍຄູ່ຫຼາຍຄົນກໍເບິ່ງຫຼາຍທິດຫຼາຍທາງພີ່ນ້ອງເອີຍ ໄປຫຼາຍໝ່ອງຫຼາຍບ່ອນກໍດີຄືກັນເນາະ. ເອົາແຫຼະພີ່ນ້ອງເນາະ ກໍຊິ ເລື່ອງລາວປະມານສ່ຳນີ້ກ່ອນເນາະ ເລື່ອງທີ່ດິນທີ່ທາງກະຕິດຕາມເບິ່ງນຳກັນອີກບາດນີ້ເນາະ ວ່າຊິເປັນມາຈັ່ງໃດ. ຈັ່ງໃດກະຂໍມົກຂອບໃຈພີ່ນ້ອງ FC ຄືເກົ່າຄືເດີມເດີພີ່ນ້ອງເດີເນາະ ຍັງເຂົ້າມາຮັບມາຊົມ ແລ້ວກະຍັງເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເວົ້າຫຼາຍກໍບໍ່ໄດ້ແລ້ວພີ່ນ້ອງ ສັງເກດເບິ່ງໂລດ ເປັນຫວັດ ແລ້ວກໍເຈັບຄໍ ແລ້ວກໍປວດກໍຕົນກໍໂຕ ແລ້ວກໍກ່ຽວກັບວຽກງານແດ່ຫັ້ນແຫຼະ ມື້ນີ້ກໍຖືວ່າສຸດລົງກະໝ່ອງເລີຍເນາະ. ເນາະ ປະມານນັ້ນແຫຼະພີ່ນ້ອງເອີຍ ຊິໄດ້ພາພໍ່ແມ່ພີ່ນ້ອງຊົມບັນຍາກາດຢູ່ວັດມະຫາໂຊກກ່ອນບາດນີ້ເນາະ. ກະໄດ້ຍິນວ່າເພິ່ນກະມີທັງເຈົ້າພາບປູທາງເນາະ ຫຼືວ່າຄອນກຣີດນີ້ແຫຼະພີ່ນ້ອງເອີຍ ກຳລັງດຳເນີນການຢູ່ເນາະ. ມາມື້ນັ້ນຍັງບໍ່ທັນໄດ້ເຮັດຫຍັງຢູ່ພີ່ນ້ອງ ມາມື້ນີ້ປ້າເນາະ. ນີ້ແຫຼະພີ່ນ້ອງ ຢູ່ວັດຢູ່ວາກະຊ່ອຍກັນສ້າງ ຊ່ອຍກັນພັດທະນາ ຢູ່ບ້ານຢູ່ຊ່ອງ ຢູ່ເຮືອນຢູ່ຊານກະຄືກັນພີ່ນ້ອງເອີຍເນາະ. ເບິ່ງແຍງກັນຫຼາຍທິດຫຼາຍທາງ ຄວາມສຳເລັດກະຈັ່ງຊິມາ ຫຼືວ່າຄວາມສຳເລັດກະຊິຮຸ່ງເຮືອງນະພີ່ນ້ອງເນາະ. ໄປພີ່ນ້ອງເອີຍເນາະ ໄປເບິ່ງ ອັບເດດເບິ່ງກຸຕິນຳກັນເນາະພີ່ນ້ອງເນາະ ແລ້ວກະຊິໄດ້ເດີນທາງຕໍ່. ນີ້ແຫຼະພີ່ນ້ອງເນາະ ຖືວ່າເປັນຄອນກຣີດເນາະ ບາດນີ້ກະຊິສະດວກສະບາຍແດ່ຈັກໜ້ອຍຢູ່ດອກ ບາດນີ້ພີ່ນ້ອງເນາະ ໃນການຈະລາຈອນ ຖະໜົນຫົນທາງ. ນີ້ກໍຊິເປັນໂຊນທາງທີ່ພີ່ນ້ອງເພິ່ນມາກາບມາໄຫວ້ ແລ້ວກໍມາຖ່າຍຮູບເປັນທີ່ລະລຶກເນາະພີ່ນ້ອງເນາະ. ໂອ້ ແມ່ນ້ຳນີ້ຂຽວແທ້ນີ້ພີ່ນ້ອງເນາະ. ຂຽວ ຂຽວພີ່ນ້ອງເນາະ. ອັນນີ້ກໍຊິເທຄອນກຣີດ. ໂອ້ເນາະ ນ້ຳຄືຂຽວຄັກແທ້ນີ້ພີ່ນ້ອງເອີຍ. ໂອ້ ນີ້ເພິ່ນເທຢູ່ໃນລະດັບນີ້ ອັນນີ້ເນາະ ຫຍັບມາພີ້. ໂອ້ຍ ລົດທາງເພິ່ນເຂົ້າມາພຸ້ນໄດ້ກະມິ້ນເນາະ ບໍ່ຊຽງລົງມາຈອດຢູ່ຝັ່ງນີ້ພີ່ນ້ອງເອີຍ. ທາງພໍ່ຊ່າງນີ້ມື້ນີ້ອັນບໍ່ໄດ້ເຂົ້າມາເນາະ ເພາະວ່າມີງານບໍ່ ຕາມລາວແຈ້ງມາ ແຈ້ງມີງານບຸນໃນບ້ານວ່າຊັ້ນ. ອັນນີ້ແຮ່ກັບຊາຍທີ່ເຮົາສັ່ງມາເນາະພີ່ນ້ອງເນາະ. ລໍໄມ້ ເພາະວ່າລໍໄມ້ລະ ໄມ້ເສັ້ນໄມ້ຫຍັງຫັ້ນແຫຼະ. ເນາະ ເອົາ ອັນນີ້ທາງເສົາ. ສະບາຍດີພໍ່ເດີ. ອັນເຮັດອັນນີ້ບໍ່? ໂດຍ. ອໍ ທາງນີ້ນະ. ໂດຍ ໂດຍ ໄດ້ຈັກມື້ແລ້ວພໍ່? ມາເທນີ້ແຫຼະ ເທທັງສອງມື້ ອາທິດໜຶ່ງ ມື້ນີ້ລົງວຽກແລ້ວໄດ້ສອງ ອໍ ໂອ້ ອາທິດໜຶ່ງແລ້ວ. ແຕ່ວ່າອັນສຳລັບອັນປູທາງນີ້ໄດ້ຈັກມື້ແລ້ວ? ໂຕນີ້ມື້ເພິ່ນເປີດ ມື້ວັນ ສາມມື້ນີ້ບໍ່? ແມ່ນແລ້ວ. ປູນບໍ່ມາ ປູນບໍ່ມາເນາະ. ປູນບໍ່ມາ. ໂອ້ ໂດຍ ໂດຍ ລໍປູນ ລໍປູນ. ເອົາເນາະ ພໍດີອັນພາກັນນອນຢູ່ນີ້ເນາະ. ແມ່ນໆ ນອນຢູ່ນີ້ ນອນຢູ່ນີ້ ແລ້ວກະຢູ່ກຸຕິນີ້ນຳເນາະ. ເນາະ ພໍດີເຮົາມາເບິ່ງວຽກງານໂຕນີ້ລະ ເພາະວ່າອັນເປັນສະພານບຸນໃຫ້ທາງເອື້ອຍເພິ່ນແຫຼະ ເຮັດກຸຕິເດ້ ເຮົາບໍ່ໄດ້ເຂົ້າມາ ທາງຊ່າງເພິ່ນກໍອັນນີ້ ອັນນີ້ກໍຊິແມ່ນເທຖານເນາະ ກວ້າງຄວາມຍາວ 6 ຄູນ 7 ນີ້ແຫຼະພີ່ນ້ອງເນາະ. ບາຫຼາຍຕົງເດ້ແທ້ນີ້ເນາະ. ໂຕນີ້ຕ້ອງຕໍ່ບໍ່ນີ້ ວ່ານີ້ໄດ້ນີ້ພີ່ນ້ອງເອີຍ ເພິ່ນຄືຕັ້ງໄປແນວນີ້ນີ້ ຄືນີ້ຕ້ອງ 7 ແມັດພຸ້ນເດ້ນີ້. ຄັນມີໄມ້ 7 ແມັດນີ້ຊົ່ວດຽວນີ້ຄັກຢູ່. ຄັນວ່າເຮົາວາງລາຍໄປໃນນີ້ນີ້ ຄືຊິ 6 ແມັດນີ້ຊິວ່າຢູ່ພີ່ນ້ອງເອີຍເນາະ. ເອົາ ນີ້ຍັງວ່າກັນພີ່ນ້ອງເນາະ ໄດ້ຕັ້ງເສົາຂຶ້ນແລ້ວກໍລໍໄມ້ລໍຫຍັງມາກໍຈັ່ງ ບໍ່ຊຽງກໍຊິໄດ້ຊື້ຕະບຸກຕະປູເນາະ ແລ້ວກໍພູດຄຸຍກັບທາງເອື້ອຍເພິ່ນເນາະ ທີ່ເປັນເຈົ້າພາບນີ້ແຫຼະພີ່ນ້ອງເນາະ ວ່າໄມ້ກຳລັງດຳເນີນການ ກຳລັງຕໍ່ຢູ່ໃນຕອນນີ້ ກຳລັງສັ່ງດຳເນີນການໄວ້ຢູ່ ເນາະ ເຮັດຢູ່ເຮັດກິນແລ້ວນີ້ກໍພີ່ນ້ອງເອີຍ ເນາະ ເອົາລະພີ່ນ້ອງເນາະ ວ່າກັນບັດນີ້ຊິໄດ້ເດີນທາງກ່ອນເນາະ ນີ້ກໍຊິເປັນເຫຼັກ ເຂົາເຈົ້າມາລອງຄອນກຣີດນີ້ແຫຼະ ນີ້ບໍ່ຊຽງເບິ່ງ ໂອ້ຍ ໃຫຍ່ຄັກຢູ່ດອກນີ້ ເອົາ ຄ່ຳມືດແລ້ວເນາະ ທາງພີ່ນ້ອງເພິ່ນກໍຍັງບໍ່ທັນໄດ້ກັບຢູ່ເນາະ ຜູ້ໄປຜູ້ມາ ຜູ້ເມືອຜູ້ໄປ ໂອ້ ຄັກແລ້ວນີ້ເນາະ. ໄປ ຫັ້ນລະພີ່ນ້ອງເນາະ ກໍມີແຕ່ວ່າທາງກຸຕິນີ້ເນາະ ກໍລໍໄມ້ລໍຫຍັງເພິ່ນມາກ່ອນ ແລ້ວກໍຈັ່ງມາອັບເດດ ແລ້ວກໍດຳເນີນການເບິ່ງນຳກັນອີກເທື່ອໜຶ່ງເນາະ. ມື້ນີ້ກໍໄດ້ເຫັນເສົາແລ້ວເນາະ. ໄປເນາະ ບໍ່ຊຽງຊິໄດ້ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ເວົ້າກໍບໍ່ຄ່ອຍດັງປານໃດເດ້ພີ່ນ້ອງ ມັນເຈັບຄໍ ເຈັບຄໍແລ້ວກໍເປັນນ້ຳມູກນຳແດ່. ບອກເລີຍວ່າ ໂອ້ ມື້ນີ້ນັ້ນສຸດໆແລ້ວມື້ນີ້ພີ່ນ້ອງເນາະ. ກັບວຽກງານກໍບໍ່ລຸລ່ວງໄປດ້ວຍດີແດ່ ກໍເລີຍກົດດັນແດ່ຈັກໜ້ອຍມື້ນີ້ກະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເດີພີ່ນ້ອງເດີເນາະ FC ເບິດສູ່ຄູ່ສູ່ຄົນເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ.